ເອົ້າ ເຮັດໃດຄືວ່າເຈັບທ້ອງ ຄືຍັງມາເຮັດວຽກນະ? ໃຫ້ນ້ອງໄປສີດຢາໃຫ້. ໄຄແລ້ວບໍ່? ໄຄແລ້ວບໍ່? ບາດເຈັບຢູ່ ແຕ່ກໍບໍ່ໄຄ. ເຈັບທ້ອງຫຍັງຫັ້ນນະ? ເຈັບທ້ອງ ເວລາບິດມາກໍເຈັບທ້ອງ. ເຈັບທ້ອງບິດ. ແບບເຂົ້າຫ້ອງນ້ຳນີ້ບໍ່? ຂໍໂທດນຳພີ່ນ້ອງເນາະ. ບໍ່ໄດ້ ບໍ່ໄດ້ເຂົ້າຫ້ອງນ້ຳ ບໍ່ໄດ້ເຈັບທ້ອງເຂົ້າຫ້ອງນ້ຳ ບິດລະລະ. ໂອ້ ແບບອັນນັ້ນ ນ້ອງກິນໝາກຖົ່ວດິນແລ້ວກັນ ໝາກຖົ່ວດິນກໍເພິ່ນມາຕຳເຮັດນ້ຳພັນກະປຸ້ນນະ. ກິນກຳໜຶ່ງລົງແລ້ວເຈັບເລີຍ. ຢາກເຂົ້ານະ. ຫາກະເປັນວ່າກິນໝາກຖົ່ວດິນນີ້. ໂດຍ ກິນໝາກຖົ່ວດິນ. ລືມຖາມພໍ່ແກ້ວເລີຍ ອັນເງິນອັນຕົວວ່າຄ່າພໍ່ເຖົ້າສຸນທອນ ໄດ້ເທົ່າໃດນະພໍ່ແກ້ວ? ໄດ້ຫຼາຍ ພໍດີເຮັດງານແຈກນັ້ນແຫຼະ. ອໍ ພໍດີເຮັດງານແຈກທີ່ເຈົ້າພໍດີໄປຈັກ ເງິນ 40-50 ລ້ານນະ. ເອົາ ໃຊ້ວ່າໄດ້ຮອດ 100 ກວ່າລ້ານຫວາ? 100 ກວ່າລ້ານນີ້ ຕັດຫັ້ນຕັດນີ້. ເຫຼືອອັນຮອດມືສາວແຕງອ່ອນບໍ່ 40-50 ລ້ານບໍ່? ໂດຍ. ອໍ. ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກບາດນີ້ພີ່ນ້ອງເອີຍ ທາງເຮືອນທາງຊານຂອງນ້ອງສາຍທອງໃນບາດນີ້ເນາະ ກໍຊິໄປອັບເດດໃຫ້ເບິ່ງທາງນັ້ນພີ່ນ້ອງເນາະ. ທາງທີມງານພໍ່ແກ້ວເພິ່ນກະເລີ່ມລົງມືເຮັດວຽກປົກກະຕິແລ້ວໄປຈັກບາດນີ້ພີ່ນ້ອງເນາະ. ດຽວໄປຖາມເພິ່ນນຳກັນພີ່ນ້ອງເອີຍເນາະ ວ່າເພິ່ນຍັງມີງານຊິໄປອີກຫຼືບໍ່ ວ່າແນວໃດພີ່ນ້ອງເອີຍ. ດຽວກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ວ່າຊິຢູ່ພາຍໃນ ແລະກໍຢູ່ທາງຕ່າງປະເທດພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ນ້ອງພັດໄຊ Channel ອີກແລ້ວພີ່ນ້ອງເອີຍ. ເນາະ ພີ່ນ້ອງເນາະ ນ້ອງພັດໄຊກະຫາກະກິນເຂົ້າອີ່ມມື້ກີ້ນີ້ພີ່ນ້ອງເນາະ ເພາະວ່າໃຫ້ແຂກຄົນເພິ່ນກິນກ່ອນ ທາງພໍ່ແກ້ວເພິ່ນຈົ່ງປາປີ້ງໄວ້ໃຫ້ກິນຕາມຫຼັງພີ່ນ້ອງເນາະ ວ່າກິນຕາມຫຼັງກັບບ່າວວຽງກິນນີ້ພີ່ນ້ອງເນາະ. ກິນເຂົ້າກິນນ້ຳອີ່ມແລ້ວກໍລຸຍວຽກຕໍ່ແລ້ວບາດນີ້ພີ່ນ້ອງເນາະ. ນ້ອງພັດໄຊກໍຊິມາອັບເດດໃຫ້ພີ່ນ້ອງເບິ່ງນຳກັນອີກພີ່ນ້ອງເອີຍ ທັງເຮືອນທັງຊານຂອງນ້ອງຖ້ວຍທອງເດີພີ່ນ້ອງເດີ. ທາງໜ້າເພິ່ນກໍໂຈກດິນວຸ່ນວັນວຸ່ນວັນຢູ່ພີ່ນ້ອງເນາະ. ຫຼັງຈາກທີ່ວ່າອັບເດດເຮືອນນ້ອງຈ້ອຍໃຫ້ແລ້ວ ມາເບິ່ງມາຊົມນຳກັນພີ່ນ້ອງ ເປັນຈັ່ງໃດກໍ ສະບາຍດີເດີນ້ອງຖ້ວຍເດີ. ເອົ້າ ເຮັດໃດຄືວ່າເຈັບທ້ອງ ຄືຍັງມາເຮັດວຽກນະ? ໃຫ້ນ້ອງໄປສີດຢາໃຫ້. ໄຄແລ້ວບໍ່? ໄຄແລ້ວບໍ່? ບາດເຈັບຢູ່ ແຕ່ກໍບໍ່ໄຄ. ເຈັບທ້ອງຫຍັງຫັ້ນນະ? ເຈັບທ້ອງ ເວລາບິດມາກໍເຈັບທ້ອງ. ເຈັບທ້ອງບິດ. ແບບເຂົ້າຫ້ອງນ້ຳນີ້ບໍ່? ຂໍໂທດນຳພີ່ນ້ອງເນາະ. ບໍ່ໄດ້ ບໍ່ໄດ້ເຂົ້າຫ້ອງນ້ຳ ບໍ່ໄດ້ເຈັບທ້ອງເຂົ້າຫ້ອງນ້ຳ ບິດລະລະ. ໂອ້ ແບບອັນນັ້ນ ນ້ອງກິນໝາກຖົ່ວດິນແລ້ວກັນ ໝາກຖົ່ວດິນກໍເພິ່ນມາຕຳເຮັດນ້ຳພັນກະປຸ້ນນະ. ກິນກຳໜຶ່ງລົງແລ້ວເຈັບເລີຍ. ຢາກເຂົ້ານະ. ຫາກະເປັນວ່າກິນໝາກຖົ່ວດິນນີ້. ໂດຍ ກິນໝາກຖົ່ວດິນແລ້ວເຈັບເລີຍນະ. ໂອ້ ກໍຊ່ວງກຳລັງກິນຂຶ້ນເຮືອນນ້ອງໝາຍຫັ້ນແຫຼະ. ເຈັບຕົວນັ້ນ ຢາກເຂົ້າກໍເລີຍໄປຕຳມັນໄດ້ໝາກຖົ່ວດິນກິນ. ແຕ່ວ່າພິດຕົວນັ້ນມັນຈັກເນາະ. ມັນກຳຢູ່ກໍເຈັບ ຍ່າງໄປເລີຍ. ແຕ່ວ່າເຮັດໄຫວຢູ່. ນັ້ນລະບໍ່ໄຫວກໍພັກຜ່ອນນະເນາະ ໃຫ້ໝູ່ເຮັດ ໃຫ້ທີມງານເຮັດຖ້າ. ເຮັດຫຍັງມື້ນີ້ ຊິພາກັນກໍ່ບໍ່ ເພິ່ນແນວໃດ ຊິເທຄານ? ໄວ້ຕັ້ງຫົວກົບ. ເດ້ ມື້ທີສາມກໍໄດ້ເທຄານແຫຼະເນາະ ມື້ທີສີ່ກໍເຈົ້າກໍໄດ້ຕັ້ງວົງກົບໄປຈັກ. ສີ່ ທີຫ້າ ເຮັດໄປເທື່ອລະຂັ້ນຕອນພີ່ນ້ອງເນາະ. ເລີ່ມເປັນຮູບເປັນຮ່າງຂຶ້ນມາແລ້ວບັດນີ້ ກໍພໍຮູ້ແລ້ວວ່າ ຊົງເຮືອນເປັນແບບໃດພີ່ນ້ອງເນາະ. ນີ້ເບິ່ງນຳກັນແບບເປັນຮູບເປັນຮ່າງແລ້ວບັດນີ້ພີ່ນ້ອງເອີຍ. ແມ່ທອນເພິ່ນກະມາເບິ່ງເຮືອນລູກຊາຍເພິ່ນພີ່ນ້ອງເນາະ. ໃຜດອກ ນີ້ບໍ່ໄດ້ຈ້າງຊ່າງເນາະ ຂ້ອຍເຮັດໄປ ສ້າງເອງຢູ່. ເຮັດມາບໍ່ໄດ້. ຫື? ມັນກ້າວມາບໍ່ໄດ້ ມັນຄອດຈຸ່ງໆ. ຕ້ອງຖ້ວຍຫາບໍ່? ແມ່ນ. ບັດ 27 ແລ້ວ ນ້ອງໄປຊື້ຢາ. ນ້ອງວີໄປຊື້ບໍ່ກີ້ນີ້? ແມ່ນ. ເອີ ຢ້ານຜິດໝາກກັນໂຕເພິ່ນກິນນີ້ໄປຈັກເນາະ. ຢ້ານວ່າ ຢາກກິນເຂົ້າແລ້ວ ໄປຢຸດກິນໝາກຖົ່ວດິນ. ກິນເພາະວ່າເຈັບ ຢາກກິນເຂົ້າ ມັນເປັນຫຍັງບໍ່ກິນເຂົ້າ? ຖ້ານ້ອງເຮັດກິນແລ້ວກ່ອນຊັ້ນ. ເລີ່ມເປັນຮູບເປັນຮ່າງຂຶ້ນມາເລີຍເດ້ ບັດນີ້ກໍເນາະ. ມີແຕ່ຄ່າງານດອງ ຄັນບໍ່ຄ່າງານດອງກໍຄືຊິໄດ້ຫຼາຍກວ່ານີ້ແຫຼະ. ຖ້ວຍທອງເຮັດຜູ້ດຽວ. ໂດຍ ຢ່າມັນ ຄ່ອຍເຮັດໄປເນາະ ເຮັດໄດ້ ແມ່ນ ຍາມບຸນຍາມສິນເນາະ. ເບິດແລ້ວບໍ່ບັດນີ້? ຍັງ ກະມື້ອື່ນມື້ຮືນີ້ກໍຮອດອີກແລ້ວ. ງານແຈກ ງານແຈກບັດນີ້ ແຈກຜົວສາວແຕງອ່ອນຫັ້ນເດ້. ໂອ້ ເພິ່ນເຮັດອັນ ແມ່ນ ງານແຈກນີ້. ແມ່ນ. ເປັນພີ່ນ້ອງເປັນເຂີຍເພິ່ນກໍໄດ້ໄປເຮັດຢູ່ເຮັດກິນອີກ. ໂດຍ ໂດຍ ເພິ່ນຊິຕັ້ງມື້ໃດຫັ້ນນະ? ຄ່ຳ 1 ຫໍ່ເຂົ້າຕົ້ມ ແຮມຄ່ຳ 1. ເອົາແລ້ວບໍ່ຮູ້ເດ້ ຄ່ຳ 1 2 ຄ່ຳນີ້ ເວົ້າເປັນວັນທີ ຮູ້ວັນທີ ທີຫຍັງ? ຈັກເດີ ອັນນີ້ກໍ ຄືວ່າວັນໃດ? ວັນສຸກ ຖືກວັນສຸກ ຖືກວັນສຸກ ຖືກວັນສຸກນີ້ແຫຼະ. ຖືວ່າຖືກມື້ດຽວກັນກັບເຮືອນນ້ອງຈ້ອຍເດ້ຊັ້ນນີ້ເນາະ. ແມ່ນ ແມ່ນ. ຊຸເຈົ້າຊິບໍ່ໄດ້ອັນແບ່ງກັນໄປບໍ່? ແບ່ງ. ເພິ່ນອະນຸຍາດຢູ່ ມື້ຫໍ່ເຂົ້າຕົ້ມ. ໃຫ້ແບ່ງກັນໄປອອກພຸ້ນແດ່ ຢູ່ນີ້ແດ່. ອໍ ມື້ດຽວກັນໃຫ້ມັນແລ້ວຕົວນີ້ແຫຼະ. ໂດຍ ສະບາຍບາດ. ເພາະວ່າວັນທີ 14 ຖືກວັນທີ 14 ເນາະ. ເພາະເຮືອນນ້ອງທວດ ເຮືອນນ້ອງຈ້ອຍນີ້ກໍຂຶ້ນຖືກວັນສຸກຄືກັນພີ່ນ້ອງເອີຍ. ທາງພໍ່ແກ້ວເພິ່ນໄປເອົາເງິນມາໃຫ້ໄດ້ເທົ່າໃດນຳໄປຮອດ? ບໍ່ຮູ້ໄດ໋. ບໍ່ຮູ້ບໍ່? ນ້ອງກະໄຊກໍລືມຖາມພໍ່ແກ້ວເລີຍພີ່ນ້ອງເນາະ. ຮູ້ແຕ່ເພິ່ນບອກມື້ອັນເພິ່ນຊິໄປເອົາຫັ້ນ ແຕ່ກໍຍັງບໍ່ໄດ້ຖາມເພິ່ນເລີຍ. ຮູ້ແຕ່ວ່າ 100 ກວ່າລ້ານເພິ່ນວ່າ. ບໍ່ຮອດບໍ່? ຄັນໄດ້ ເພິ່ນຊິເຮັດບຸນນຳຜົວບໍ່ນະ? ຄັນເຫຼືອກໍເລັກນ້ອຍຫັ້ນແຫຼະ. ໂດຍ ພໍໄດ້ອັນໄວ້ຊື້ຂະໜົມໃຫ້ລູກກິນຫັ້ນແຫຼະເນາະ. ຊຳຊາລູກໃຫຍ່ເນາະ. ແມ່ນ. ເພື່ອແຕງອ່ອນຊິໃຫຍ່ໃຫ້ກັບ ປ້າໂທ້ ຊື້ເຂົ້າຊື້ນ້ຳໃຫ້ລູກກິນນັ້ນແຫຼະ ຄັນເຫຼືອກໍໄດ້. ແມ່ນ. ຍາມຄົນໄປຫາໃຊ້ ເຂົ້າກິນ ຍາມບໍ່ມີກໍບໍ່ມີອີ່ຫຼີແຫຼະເນາະ. ແມ່ນ. ແຮງຄົນໂພດແນວນັ້ນພີ່ນ້ອງເອີຍ ຈັກຊິໄປຫາອີ່ຫຍັງກິນ. ໂອ້ຍ ບໍ່ໄດ້ໄປຈັກເທື່ອ ບໍ່ໄດ້ໄປຂຸດກະປູກະແປ້ງນາງອ່ອນນະ. ມີແຕ່ເລາະຕາມບ້ານໄປຊື່ເນາະ. ເລາະຕາມບ້ານນີ້ແຫຼະ ຕາມທີ່ສັງເກດເບິ່ງເຫັນຢູ່ຫັ້ນນະພີ່ນ້ອງເອີຍ. ເພາະວ່າເພິ່ນກໍເປັນຄົນແນວນັ້ນ ກະເຮັດຫຍັງກໍບໍ່ໄດ້ເນາະ. ຄົນອ່ອນ. ແມ່ນ. ຈະດັກໄປທາງໃດກໍໄດ້ ພາສາລາວແຫຼະ. ໂດຍ ເອົາ ພີ່ນ້ອງເອີຍ ມາເບິ່ງທາງນ້ອງໆເພິ່ນເຮັດວຽກກ່ອນບາດນີ້ເນາະ. ທາງບໍ່ແກ້ວກໍໄປປ່ຽນຊຸດແລ້ວບາດນີ້ເນາະ. ເພິ່ນຊິລົງມືແລ້ວບາດນີ້ພີ່ນ້ອງເອີຍ. ໄປປ່ຽນຊຸດພະນັກງານແລ້ວບາດນີ້. ກິນນີ້ເຮັດແຕ່ງສູດແຕ່ງຫຼໍ່ໄດ້ກິນນີ້. ທາງໜ້າກໍຕົກດິນບຸນວັນບຸນວັນຢູ່ພີ່ນ້ອງເນາະ. ຈົກກໍຢາກເບິ່ງພີ່ນ້ອງເນາະ ວຽກກໍຢາກເຮັດບາດນີ້ ເອົ້າ. ທາງນັ້ນກໍວຸ່ນວັ່ນວຸ່ນວັ່ນຢູ່ ສຽງກໍຊິດັງແດ່ເດີພີ່ນ້ອງເດີເນາະ. ທັງຂັບທັງຈົກເຮັດເອງເລີຍເພິ່ນເຮັດເນາະ ຜູ້ດຽວ ຄົນຜູ້ດຽວພີ່ນ້ອງເອີຍ ຂັບເອງຈົກເອງອີກ. ຂັບເອງຈົກເອງບໍ? ເຈົ້າ. ຍັງໄງເນາະ. ສອງເຖົ້າເພິ່ນສອນກັນ ພາກັນລົງກັນງອມແງມງອມແງມ. ເບິ່ງສວນເພິ່ນເນາະ ນ້ອງບັດໄຊຍັງບໍ່ເຄີຍເຂົ້າໄປຈັກເທື່ອພີ່ນ້ອງເນາະ. ກິນນີ້ຍັງແຕ່ງຫຼໍ່ຢູ່ ມາບາດນີ້ປ່ຽນຊຸດທຳງານຄືເກົ່າເນາະ. ເຂົ້າສູ່ໂໝດທຳງານບໍ່ບາດນີ້? ທຳງານ. ແຕ່ງຫຼໍ່ຫຼາຍມື້ແລ້ວເນາະ. ຫຼາຍມື້ ສາມມື້ເມື່ອຍ. ແບບສຸຂະພາບບໍ່ໄຫວ. ຄະແນນວ່າກິນຊີ້ນໄດ້ນີ້ກໍກິນຈົນເປີດພຸ້ນແຫຼະເນາະ. ລາຍງານ ກິນບໍ່ໄດ້ ໂຕຂ້ອຍກິນບໍ່ໄດ້ ໃສ່ຖົງຢາງມາເນາະ. ຈະໄປງານ ຈະກິນຫຍັງຊະ? ກິນເນີ ຮະ? ກິນຊີ້ນງົວ. ຊີ້ນງົວ. ອ້າວ ໃຊ່ວ່າກິນບໍ່ໄດ້? ກິນໄດ້. ກິນໄດ້ຢູ່ບໍ່? ກິນບໍ່ໄດ້ວ່າ ກິນອີ່ມແລ້ວ. ອີ່ມແລ້ວກໍມາ. ອີ່ມມາ. ກິນໄປຊັ້ນແຫຼະ ມັນບໍ່ແຊບຫຼາຍມື້. ກິນທຸກມື້ຫຼາຍກໍເປີດເນາະ. ແຕ່ຄັນດົນໆກິນເທື່ອແຫຼະ ແຊບເນາະ. ຄື ແຊບຢູ່ພີ່ນ້ອງເອີຍ. ຄືເລັງວ່າແຕ່ງງານວານນີ້ ພາກັນເກັບຜັກຂົມມາລວກ ຍາດກັນ. ຍາດກັນກິນຜັກບາດນີ້ ຍາດກັນກິນຜັກ. ຊີ້ນແຫຼະເປີດແລ້ວ ນັ່ງເບິ່ງ. ປີ້ງໃຫ້ໃຜ ໃຜກໍບໍ່ກິນບໍ່ຊີ້ນ. ໂອ້ ກິນແຕ່ຊີ້ນຫຼາຍເນາະ. ບໍ່ຄືເຂົ້າເດ້ ເຂົ້ານີ້ກິນໄດ້ທຸກມື້ ຄັນເຂົ້າເນາະ ບໍ່ມີເປີດເຂົ້າ. ກິນເປີດເຂົ້າເດ້. ຮະ? ກິນເປີດເຂົ້າ. ໂອ້ ເປີດເຂົ້າກໍຫ້ວຍ ເຈົ້າເລີ່ມເບື່ອໂລກແລ້ວ ຄັນວ່າແນວນັ້ນ ເຈົ້າເລີ່ມບໍ່ຢາກຢູ່ແລ້ວນີ້ ໂລກນີ້ເນາະ. ໄດ້ມາ. ລືມຖາມພໍ່ແກ້ວເລີຍ ອັນເງິນອັນຕົວວ່າຄ່າຄົວພໍ່ເຖົ້າສຸນທອນ ໄດ້ເທົ່າໃດນະພໍ່ແກ້ວ? ໄດ້ຫຼາຍ ພໍດີເຮັດງານແຈກນັ້ນແຫຼະ. ອໍ ພໍດີເຮັດງານແຈກທີ່ເຈົ້າພໍດີໄປຈັກ ເງິນ 40-50 ລ້ານນະ. ເອົາ ໃຊ້ວ່າໄດ້ຮອດ 100 ກວ່າລ້ານຫວາ? 100 ກວ່າລ້ານ ມັນຕັດຫັ້ນຕັດນີ້. ເຫຼືອອັນ ຮອດມືສາວແຕງອ່ອນບໍ່ 40-50 ລ້ານບໍ່? ໂດຍ. ອໍ ພໍດີເພິ່ນເຮັດບຸນແຈກແລ້ວກໍໝົດແລ້ວ. ເບິດບໍ່ເຮີ້ຍ ຮອດ ເພິ່ນຮອດພຸ້ນບໍ່ ເຮັດບຸນແຈກຊື່ໆກັນ? ໂດຍ. ຊື້ງົວ ຊື້ ຊື້ງົວ ຊື້ຄູ່ບຸນ. ຊື້ເຂົ້າປຸ້ນ ຊື້ຫຍັງແຫຼະ. ຈັກຊິພໍຫຼືບໍ່ເນາະ ຂະໜາດ ເຮັດໃຫຍ່ບໍ່ພໍ. ເຮັດພໍ ເຮັດໃຫຍ່ບໍ່ພໍແລ້ວ. ແມ່ນແຫຼະ ເຮັດພໍແລ້ວຮີດແລ້ວຄອງເນາະ. ພໍໄດ້ກິນ ໄດ້ກິນກໍແຈກ. ຂອງບຸນນີ້ກໍຕົກຢູ່ 3 ລ້ານ. ຕອນນີ້ງົວອີກເນາະ ງົວເທົ່າໃດງົວ? 6 ລ້ານ. 6 ລ້ານ. 6 ລ້ານ 7 ລ້ານແລ້ວງົວ. 10 ປາຍແລ້ວເນາະ ຂາດສອງຢ່າງຄືກັນ. ສອງຢ່າງຄືກັນ ຢ່າງເຄື່ອງບໍລິກິດຕົກນີ້ໄດ້ບັດ. ປາແດກແປ້ງນົວເນາະ. ແມ່ນແຕ່ເຂົ້າປຸ້ນກໍຍັງມີລະ 3 ລ້ານ. ຕຳໆ ຫຼາຍຕຳເຂົ້າປຸ້ນ. ອໍ ນ້ຳຫວານເດ້ ສຳໝູ່ມາຄົບມາງານ. ໃນຕາເວັນນີ້ ໂອ້ ຫຼາຍຢ່າງຫຼາຍແນວເນາະ. ຫຼາຍແນວ. ຈັກຄືນບັດນີ້ເນາະ? ຄືນດຽວບໍ່? ສອງຄືນ. ສອງຄືນ. ແມ່ນ. ເລີ່ມໄປຢູ່ຄ່ຳໜຶ່ງ ຂຶ້ນເຮືອນນ້ອງຈ້ອຍແລ້ວກໍໄປຫໍ່ເຂົ້າຕົ້ມເລີຍ. ຂຶ້ນເຮືອນນ້ອງຈ້ອຍແລ້ວແມ່ນຄືວ່າງານຫໍ່ເຂົ້າຕົ້ມ. ກໍເດີນມາທາງດິນ ມື້ດຽວກັນຊ້ຳເນາະ. ເບິ່ງເພິ່ນເຮັດວຽກກ່ອນບັດນີ້ເນາະ. ໄປງົວມານີ້ແຫຼະ. ລຸ້ນນີ້ຕັດເອົາເລີຍເນາະ. ສອດມືເຂົ້າຂາດບໍ່? ຢາກຮູ້ກໍລອງເບິ່ງ. ນ້ອງຫຼ້າ ລອງເບິ່ງດູນ້ອງຫຼ້າ. ຢຸດຈຸກ ຖືກມືດີພໍແຮງເນາະ. ງານນີ້ຕ້ອງເຊິ່ງຕຳຫຼວດ ຈັບຕູ້ໃສ່ ເພາະ ໂອ້ ບໍ່ ນ້ອງເຊລາຕັດມືຢູ່. ສ່ວນກຳລັງເທຄານມື້ນີ້ພີ່ນ້ອງເອີຍ. ແດດແຮງອີ່ຫຼີ ສຽມຊວນຂ້ອຍກໍໄດ້. ຈົນຫັກ. ງານນີ້ຕ້ອງເຖິງຕຳຫຼວດອີກແລ້ວ. ເຖິງຕຳຫຼວດອີກແລ້ວ. ບໍ່ແມ່ນດ້າມໃດ ແຕ່ຊວນໄວ້ຫັກ. ໂອ້ ລົດເຂົາຈອດຢູ່ໃດວະ. ໄປເລີຍ. ໄດ້ຈອດ. ຢ່າ ຈົ່ງຢຸດ. ເອົາ ນີ້ແຫຼະພີ່ນ້ອງເນາະ ມາເບິ່ງເກືອຢູ່. ເພິ່ນຊິເທຄານໂຕນີ້ພີ່ນ້ອງ ມື້ນີ້ເນາະ. ຂ້າງຫຼັງພີ່ນ້ອງເອີຍ. ພີ່ນ້ອງເນາະ ຖືວ່າປະມານນີ້ແຫຼະເນາະ ນ້ອງມາໄຊກະອັບເດດໃຫ້ພີ່ນ້ອງເບິ່ງຄ່າວໆ ທາງເຮືອນນ້ອງຖ້ວຍທອງ ພີ່ນ້ອງເອີຍ. ພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍ ພີ່ນ້ອງເນາະ. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຄລິບນ້ອງພັດໄຊຕົ້ນຈົນຈົບເດີ ພີ່ນ້ອງເດີ. ຝາກໃຫ້ພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ພີ່ນ້ອງຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈນ້ອງພັດໄຊເດີ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.